ດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວສົດພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນສຸກ ວັນທີ 24 ຕຸລາ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ໃນການນຳສະເໜີຂ່າວພາກທ່ຽງ, ມີທັງຂ່າວພາຍໃນ, ຂ່າວຕ່າງປະເທດມານຳສະເໜີ ພ້ອມດ້ວຍຂ່າວກິລາ. ເລີ່ມຕົ້ນດ້ວຍຂ່າວພາຍໃນປະເທດ, ໂດຍເລີ່ມທີ່ຂ່າວງານມະຫະກຳສີມືຫັດຖະກຳລາວຄັ້ງທີ 24 ປີ 2025 ນີ້, ເຊິ່ງມີບັນດາຫົວໜ່ວຍຫັດຖະກຳໄດ້ເຂົ້າຮ່ວມໃນງານວາງສະແດງ ແລະ ຂາຍສິນຄ້າຫຼາຍກວ່າ 130 ຮ້ານ. ງານຄັ້ງນີ້ຈະຈັດເປັນເວລາ 5 ວັນ, ເລີ່ມຕັ້ງແຕ່ວັນທີ 22 ໄປຈົນເຖິງວັນທີ 26 ຕຸລານີ້. ພິທີເປີດໄດ້ຈັດຂຶ້ນໃນຕອນຄ່ຳວັນທີ 22 ຕຸລາ 2025 ທີ່ຕຳໜັກຜ້າໄໝລາວບູຮານ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີບັນດາທ່ານທູດ, ຜູ້ຕາງໜ້າອົງການຈັດຕັ້ງສາກົນ, ຄະນະບໍລິຫານງານສະມາຄົມຫັດຖະກຳລາວ, ນັກທຸລະກິດ, ຊາວຊ່າງຫັດຖະກຳ ແລະ ພາກສ່ວນກ່ຽວຂ້ອງ. ທ່ານນາງ ສຸວິຕາ ປະເສີດ ປະທານສະມາຄົມຫັດຖະກຳລາວ ໄດ້ກ່າວວ່າ ງານມະຫະກຳສີມືຫັດຖະກຳລາວຄັ້ງນີ້ ໄດ້ຈັດຂຶ້ນເປັນເວລາ 5 ວັນ, ເລີ່ມແຕ່ວັນທີ 22 ຫາ 26 ຕຸລາ 2025 ເຊິ່ງພາຍໃນງານຈະມີຫຼາຍກິດຈະກຳ ເປັນຕົ້ນແມ່ນ ວາງສະແດງ ແລະ ຂາຍສິນຄ້າຫັດຖະກຳແບບບູຮານ ແລະ ແບບສະໄໝໃໝ່, ສາທິດຂັ້ນຕອນການຜະລິດຈາກຊາວຊ່າງຕ່າງແຂວງ ເປັນຕົ້ນແມ່ນ ແຂວງຫົວພັນ, ຊຽງຂວາງ, ຫຼວງນ້ຳທາ, ອຸດົມໄຊ, ເຊກອງ, ສາລະວັນ, ແຂວງຈຳປາສັກ ແລະ ນະຄອນຫຼວງວຽງຈັນ ໄດ້ຈັດວາງສະແດງສະຖານທີ່ທ່ອງທ່ຽວ, ຈັດສັນບ່ອນບໍລິການຖ່າຍຮູບໄວ້ເປັນທີ່ລະນຶກ, ເດີນແບບຊຸດແຕ່ງດອງຊົນເຜົ່າ, ສຳມະນາໃຫ້ຄວາມຮູ້ໃນຫຼາຍຫົວຂໍ້ທີ່ໜ້າສົນໃຈ, ປະກວດຟ້ອນລຳວົງລາວ, ປະກວດພາຂວັນລາວ ແລະ ອື່ນໆ. ງານວາງສະແດງດັ່ງກ່າວໄດ້ມີຫຼາຍພາກສ່ວນ ແລະ ຫຼາຍຫົວໜ່ວຍຫັດຖະກຳທົ່ວປະເທດເຂົ້າຮ່ວມ ເປັນຕົ້ນແມ່ນ ພາກສ່ວນແຜ່ນແພ, ເຄື່ອງປະດັບ, ເຄື່ອງຈັກສານ, ຜະລິດຕະພັນວັດທະນະທຳ, ອາຫານພື້ນເມືອງ, ຜັກ, ໝາກໄມ້ປອດສານພິດ, ເຄື່ອງດື່ມສະໝຸນໄພ ແລະ ອື່ນໆ. ລວມມີທັງໝົດ 130 ກວ່າຮ້ານເຂົ້າຮ່ວມ. ໃນງານຫັດຖະກຳປີນີ້ເນາະ ເປັນປີ 2025 ເນາະ ຄືເຮົາຮູ້ສຶກດີໃຈຫຼາຍທີ່ໄດ້ມາວາງສະແດງຢູ່ທີ່ນີ້ເນາະ. ຈາກນັ້ນຜະລິດຕະພັນຂອງພວກເຮົານີ້ຄືວ່າ ຄືກໍຈະມີຊີ້ແຫຼະ ມີແບບໜຶ່ງຄືເປັນເນັ້ນເລື່ອງວັດທະນະທຳ ລາຍລາວໆ ຈະມີໄໝ ໄໝມ້ອນ ແລ້ວກໍຈະມີໄໝປະດິດດ້ວຍວ່າເປັນໄໝຄຳແທ້. ຄືທາງຂອງພວກເຮົາຄືປີນີ້ນະ ຮູ້ສຶກດີໃຈຫຼາຍທີ່ໄດ້ມາຮ່ວມງານນີ້ເນາະ ແລ້ວກໍເປັນງານທີ່ວ່າ ເປັນຄົນທີ່ມັກໃນສາຍນີ້ຫັ້ນນະ ຖືວ່າເປັນການພາກພູມໃຈຫຼາຍໆ. ໄປຮ່ວມງານແຕ່ລະຄັ້ງຫັ້ນນະ ຖືວ່າໄດ້ບົດຮຽນອັນຫຼາກຫຼາຍທີ່ສຸດຫັ້ນນະ ທີ່ເຂົ້າມາສູ່ໃນທຸລະກິດຂະໜາດນ້ອຍຂອງພວກເຮົາເນາະ. ຄືໜຶ່ງມາເຮົາໄດ້ປະສົບການຈາກການທີ່ວ່າມີລູກຄ້າທີ່ມາແລ້ວມາອັນນະ ມັກມີການແນະນຳ ໃຫ້ຄຳຄິດຄຳເຫັນທີ່ວ່າຕ້ອງຜະລິດແບບນີ້ ຈັ່ງຄ່ອຍທັນສະໄໝກັບຄົນລຸ້ນໃໝ່ ແບບນີ້ຕ້ອງທັນກັບຄົນແບບນີ້ ຈັ່ງຊີ້ນະ. ໃນສັງຄົມຂອງເຮົາມັນຈະມີຫຼາຍລຸ້ນທີ່ວ່າຮູ້ສຶກວ່າຫັນມາໃຊ້ແບບຫັດຖະກຳລາວໆ ແລ້ວກໍເປັນລາຍທີ່ໄດ້ອະນຸລັກໄວ້ຫັ້ນນະ. ໂດຍສ່ວນໃຫຍ່ຜະລິດຕະພັນທີ່ຂ້າພະເຈົ້າໄດ້ນຳມາວາງສະແດງຢູ່ງານມະຫະກຳໃນຄັ້ງນີ້ເນາະ ສ່ວນຫຼາຍກໍຈະເປັນປະເພດສິ້ນ ແລ້ວກໍແພໄໝ. ປະເພດສິ້ນກໍຈະເປັນປະເພດສິ້ນໄໝມ້ອນ ທີ່ວ່າເຮັດຈາກປະຊາຊົນພາຍໃນແຂວງຫົວພັນຂອງພວກເຮົາ. ໂດຍຖືວ່າການຕອບຮັບຂອງຜູ້ບໍລິໂພກເນາະ ຕໍ່ກັບສິນຄ້າຂອງຂ້າພະເຈົ້າ ກໍຖືວ່າທຸກສິ່ງທຸກຢ່າງກໍຖືວ່າມີການຕອບຮັບດີສົມຄວນ ເພາະວ່າມີສິນຄ້າຫຼາກຫຼາຍຢ່າງທີ່ວ່າເຂົາເຈົ້າທີ່ວ່າມີຄວາມນິຍົມຊົມຊອບ ແລ້ວກໍມີບາງຢ່າງກໍຖືວ່າເຮົາກໍເຫັນຕົວຢ່າງຈາກຮ້ານອື່ນໆເນາະ ທີ່ວ່າເຮົາຍັງບໍ່ທັນມີ ກໍຈະໄດ້ນຳເອົາບົດຮຽນທີ່ວ່າມາການວາງຂາຍເທື່ອນີ້ເນາະ ເພື່ອຈະໄປພັດທະນາສິນຄ້າຂອງຂ້າພະເຈົ້າ. ງານຄັ້ງນີ້ນອກຈາກການວາງສະແດງ ແລະ ຂາຍສິນຄ້າຫັດຖະກຳຂອງບັນດາຊົນເຜົ່າຈາກແຂວງຕ່າງໆແລ້ວ, ຍັງມີກິດຈະກຳສາທິດຂັ້ນຕອນການຜະລິດສິນຄ້າຫັດຖະກຳ, ຈຳລອງວິຖີຕະຫຼາດບູຮານ, ກິດຈະກຳສຳມະນາແລກປ່ຽນຄວາມຮູ້ທີ່ໜ້າສົນໃຈຫຼາຍຫົວຂໍ້ຕ່າງໆ ເປັນຕົ້ນ ປະເພນີການແຕ່ງດອງ, ຄວາມໝາຍ, ຄວາມສຳຄັນຂອງການເປັນນາຍຊ່າງຫັດຖະກຳ, ຄຸນຄ່າ ແລະ ຜົນຕອບແທນຂອງການເປັນນາຍຊ່າງຫັດຖະກຳ, ປະກວດພາຂວັນລາວ, ປະກວດຟ້ອນລຳວົງລາວ, ການສະແດງສິລະປະວັນນະຄະດີພື້ນເມືອງຂອງມວນຊົນຈາກນ້ອງນັກຮຽນໂຮງຮຽນຕ່າງໆ ແລະ ກິດຈະກຳອື່ນໆອີກໃນແຕ່ລະມື້. ງານຄັ້ງນີ້ຈະໄດ້ຈັດຂຶ້ນເປັນເວລາ 5 ວັນ, ເລີ່ມແຕ່ວັນທີ 22 ຫາ 26 ຕຸລາ ທີ່ຕຳໜັກຜ້າໄໝລາວບູຮານ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໃນວັນທີ 24 ຕຸລານີ້, ທາງກະຊວງການເງິນໄດ້ມີການຈັດກອງປະຊຸມເຜີຍແຜ່ປຶ້ມຄູ່ມືວິທີການສັງລວມຄິດໄລ່ ແລະ ລວມຍອດຜະລິດຕະພັນພາຍໃນ GDP ລະດັບແຂວງ, ພ້ອມກັບປຶ້ມຄູ່ມືວິທີການສັງລວມຄິດໄລ່ລວມຍອດມູນຄ່າຜົນຜະລິດ GO ລະດັບເມືອງ. ທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນໄດ້ກ່າວວ່າ, ກອງປະຊຸມເຜີຍແຜ່ປຶ້ມຄູ່ມືວິທີການສັງລວມຄິດໄລ່ລວມຍອດຜະລິດຕະພັນພາຍໃນ GDP ລະດັບແຂວງ ແລະ ປຶ້ມຄູ່ມືວິທີການສັງລວມຄິດໄລ່ລວມຍອດມູນຄ່າຜົນຜະລິດ GO ລະດັບເມືອງ, ເຊິ່ງເປັນປຶ້ມຄູ່ມືໜຶ່ງທີ່ສຳຄັນທີ່ກະຊວງການເງິນ ແລະ ການລົງທຶນ, ກະຊວງແຜນການ ແລະ ການລົງທຶນ ໃນເມື່ອກ່ອນໄດ້ມີຄວາມພະຍາຍາມໃນການຊຸກຍູ້ໃຫ້ສູນສະຖິຕິແຫ່ງຊາດສ້າງຄູ່ມືທີ່ເປັນເອກະພາບ ເພື່ອໃຫ້ແຂວງ ແລະ ເມືອງໄດ້ນຳໃຊ້ເປັນບ່ອນອີງໃນການເກັບກຳລາຍງານຂໍ້ມູນທີ່ມີວິທະຍາສາດ ແລະ ສອດຄ່ອງກັບຄວາມເປັນຈິງທີ່ສຸດໃຫ້ແກ່ລັດຖະບານຂັ້ນທ້ອງຖິ່ນ ກໍຄືຂັ້ນສູນກາງ. ເພາະວ່າໂລກປັດຈຸບັນນີ້ແມ່ນມີການປ່ຽນແປງໄປຢ່າງໄວວາ ແລະ ສັບສົນ, ຄາດເດົາໄດ້ຍາກ. ປະເທດເຮົາກໍມີຄວາມສັບສົນ ແລະ ມີຄວາມທ້າທາຍຮອບດ້ານ ທາງດ້ານເສດຖະກິດການເງິນ, ທາງດ້ານເສດຖະກິດສັງຄົມ, ການເມືອງ ແລະ ສະພາບດິນຟ້າອາກາດ. ໃນປີ 2025 ນີ້ກໍເປັນປີມ້ວນທ້າຍຂອງແຜນພັດທະນາເສດຖະກິດສັງຄົມ 5 ປີ ເທື່ອທີ 9 2021 ເຖິງ 2025 ແລະ ກະກຽມສ້າງແຜນ 5 ປີ ຄັ້ງທີ 10 2025 ເຖິງ 2030 ເຊິ່ງພວມກຳນົດຕົວຊີ້ວັດໃນການຕິດຕາມແຜນດັ່ງກ່າວນີ້ ທັງຂັ້ນສູນກາງ ແລະ ທ້ອງຖິ່ນ. ການສ້າງປຶ້ມຄູ່ມືໃນຄັ້ງນີ້ຈຶ່ງມີຄວາມເຫັນວ່າສອດຄ່ອງທີ່ສຸດຕໍ່ກັບຄວາມຕ້ອງການຂອງລັດຖະບານ, ພ້ອມທັງເປັນການຜັນຂະຫຍາຍທິດທາງຂອງພັກໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ຜັນຂະຫຍາຍທິດທາງສາມສ້າງ ໃຫ້ເຫັນໄດ້ເຖິງຄວາມຈຳເປັນດັ່ງກ່າວນີ້, ທາງຄະນະນຳຂອງທາງກະຊວງການເງິນຈຶ່ງໄດ້ໃຫ້ທິດນຳແກ່ທາງສູນສະຖິຕິແຫ່ງຊາດ ໃນການຂຸ້ນຂ້ຽວສ້າງປຶ້ມຄູ່ມືສອງສະບັບດັ່ງກ່າວນີ້ ໄປພ້ອມໆກັບຂະບວນການກອງປະຊຸມສາມຂັ້ນ, ເຊິ່ງໄດ້ລິເລີ່ມມາຕັ້ງແຕ່ທ້າຍປີ 2023. ສະນັ້ນ, ຜ່ານການປະກາດປຶ້ມຄູ່ມືສະບັບນີ້ແລ້ວ, ກໍຖືວ່າເປັນທາງການໃຫ້ແຂວງໄດ້ຊີ້ນຳ, ກໍຄືໄດ້ມີການໃຊ້ໃນການກຳນົດຕົວຊີ້ວັດໃນຂັ້ນທ້ອງຖິ່ນ. ດ້ວຍເຫດຜົນດັ່ງກ່າວນີ້, ກອງປະຊຸມຈຶ່ງໄດ້ມີການປະກາດປຶ້ມຄູ່ມືໃນຄັ້ງນີ້ ແລະ ກໍໄດ້ເຊີນທາງການນຳຂັ້ນແຂວງ ແລະ ພະແນກການເງິນຂອງແຂວງເຂົ້າຮ່ວມ ເພື່ອເປັນສັກຂີພະຍານຮ່ວມກັນ. ໃນມື້ວັນທີ 22 ຕຸລາທີ່ຜ່ານມານີ້, ທາງຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ ໄດ້ຮ່ວມກັບທາງອົງການຮ່ວມມືສາກົນປະເທດຍີ່ປຸ່ນ ໄດ້ມີການຈັດສຳມະນາສະຫຼຸບ ແລະ ຖອດຖອນບົດຮຽນຜົນສຳເລັດຂອງໂຄງການໃນການສ້າງຄວາມເຂັ້ມແຂງໃຫ້ແກ່ການພັດທະນາຊັບພະຍາກອນມະນຸດໃນດ້ານວິສະວະກຳ ແລະ ເຕັກໂນໂລຊີ ເພື່ອການພັດທະນາອຸດສາຫະກຳໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂຄງການສ້າງຄວາມເຂັ້ມແຂງໃຫ້ແກ່ການພັດທະນາຊັບພະຍາກອນມະນຸດດ້ານວິສະວະກຳ ແລະ ເຕັກໂນໂລຊີ ເພື່ອການພັດທະນາອຸດສາຫະກຳໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບການຈັດຕັ້ງປະຕິບັດມາຕັ້ງແຕ່ເດືອນທັນວາປີ 2020 ມີຈຸດປະສົງເພື່ອຍົກລະດັບຄຸນນະພາບການສຶກສາລະດັບປະລິນຍາຕີ ໃນສາຂາວິສະວະກຳສາດ ເຊັ່ນ ວຽກງານໂຍທາທິການ, ຂົວທາງ, ຂົນສົ່ງ ແລະ ໂລຈິສຕິກ, ໄຟຟ້າ, ເອເລັກໂຕຣນິກ, ໂທລະຄົມມະນາຄົມ ແລະ ກົນຈັກ. ພາຍໃຕ້ການສະໜັບສະໜູນເຄື່ອງມືທົດລອງ, ສົ່ງອາຈານ ແລະ ຜູ້ຊ່ຽວຊານຈາກສະຖາບັນວິທະຍາສາດໂຕກຽວຂອງຍີ່ປຸ່ນ ມາຖ່າຍທອດບົດຮຽນຕົວຈິງ, ພ້ອມທັງປັບປຸງຫຼັກສູດ ແລະ ຄູ່ມືນັກສຶກສາ ເພື່ອເສີມສ້າງການຮຽນຮູ້ຜ່ານການທົດລອງ ແລະ ການປະຕິບັດຕົວຈິງ, ຊ່ວຍໃຫ້ນັກສຶກສາລາວມີທັກສະຕົວຈິງ ເພື່ອຕອບສະໜອງໄດ້ຄວາມຕ້ອງການຂອງຕະຫຼາດແຮງງານ ແລະ ການຫັນເປັນອຸດສາຫະກຳຂອງລາວ. ກະຊວງສຶກສາທິການ ແລະ ກິລາ ກໍໄດ້ໃຫ້ການສະໜັບສະໜູນບັນດາພາກສ່ວນທີ່ກ່ຽວຂ້ອງ ໃນການນຳເອົາບົດຮຽນຈາກໂຄງການໄປປະຍຸກໃຊ້ໃນສະຖາບັນການສຶກສາອື່ນໆ, ສ້າງກົນໄກຍືນຍົງສຳລັບການນຳໃຊ້ ແລະ ຄຸ້ມຄອງອຸປະກອນ, ກໍຄືການຊຸກຍູ້ການຮ່ວມມືກັບພາກອຸດສາຫະກຳ ແລະ ພາກທຸລະກິດ ໃຫ້ກາຍເປັນຍຸດທະສາດຫຼັກໃນການພັດທະນາຫຼັກສູດການຮຽນ, ການສອນ ແລະ ການຄົ້ນຄວ້າ. ທ່ານ ກິ່ງມະໂນ ພົມຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ກ່າວວ່າ ການຊ່ວຍເຫຼືອໃນຄັ້ງນີ້ແມ່ນສອດຄ່ອງກັບນະໂຍບາຍຂອງພັກ ແລະ ລັດຖະບານ ໃນການພັດທະນາຊັບພະຍາກອນມະນຸດທີ່ມີຄຸນນະພາບ, ໂດຍສະເພາະໃນຂົງເຂດວິສະວະກຳ ແລະ ເຕັກໂນໂລຊີ, ເຊິ່ງເປັນເສົາຄ້ຳສຳຄັນຂອງການພັດທະນາອຸດສາຫະກຳ ແລະ ເສດຖະກິດຂອງຊາດ. ເຂົ້າຮ່ວມກອງປະຊຸມສຳມະນາດັ່ງກ່າວ ມີສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ຕາງໜ້າຈາກກະຊວງ, ອົງການຮ່ວມມືສາກົນຍີ່ປຸ່ນປະຈຳລາວ, ພະນັກງານຄູອາຈານຄະນະວິສະວະກຳສາດ, ນັກສຶກສາ ແລະ ແຂກຖືກເຊີນ. ມາຕໍ່ດ້ວຍຂ່າວໂຄງການພັດທະນາຕົວເມືອງຕາມແລວທາງອະນຸພາກພື້ນແມ່ນ້ຳຂອງ 2 ຢູ່ທີ່ແຂວງຫຼວງນ້ຳທາ ໄດ້ຮັບການສະໜັບສະໜູນຈາກທະນາຄານພັດທະນາອາຊີ ຫຼື ADB ເຮັດໃຫ້ການຄົມມະນາຄົມໄປມາຫາສູ່ກັນລະຫວ່າງບ້ານຕໍ່ບ້ານ, ເມືອງຕໍ່ເມືອງ ມີຄວາມສະດວກສະບາຍຍິ່ງຂຶ້ນ, ພ້ອມກັບເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃນເຂດດັ່ງກ່າວນີ້ຄ່ອຍໆດີຂຶ້ນ. ໂຄງການພັດທະນາຕົວເມືອງຕາມແລວທາງອະນຸພາກພື້ນແມ່ນ້ຳຂອງ 2 ຢູ່ແຂວງຫຼວງນ້ຳທາ ມີບັນດາໂຄງການຍ່ອຍຢູ່ຕົວເມືອງຫຼວງນ້ຳທາ ປະກອບມີ ການຟື້ນຟູ ແລະ ປັບປຸງສະໜາມເກັບມ້ຽນຂີ້ເຫຍື້ອ ໃຫ້ເປັນທີ່ມີການຄວບຄຸມ, ປັບປຸງໂຄງລ່າງບ້ານ, ເສັ້ນທາງ, ຂົວ, ຮ່ອງລະບາຍນ້ຳ ແລະ ປັບປຸງລະບົບອ່າງບຳບັດນ້ຳເປື້ອນ, ປັບປຸງຮ່ອງລະບາຍນ້ຳຕາມເສັ້ນທາງສາຍຫຼັກ ແລະ ໂຄງການປັບປຸງສູນພັກຜ່ອນ, ສະໂມສອນກິລາ, ຕະຫຼາດກາງຄືນ ແລະ ກໍ່ສ້າງຂົວນ້ຳທາ. ຍ້ອນວ່າໂຄງການດັ່ງກ່າວມີທ່າແຮງຕັ້ງຢູ່ໃນແລວເສດຖະກິດ, ຈຸດດີທີ່ໄດ້ປັບປຸງພື້ນຖານໂຄງລ່າງ ເພື່ອໃຫ້ປະຊາຊົນໄດ້ນຳໃຊ້ໃນການໄປມາຫາສູ່ກັນລະຫວ່າງບ້ານກັບຕົວເມືອງ, ໂດຍສະເພາະແມ່ນຫົນທາງ, ຂົວ, ສິ່ງດັ່ງກ່າວນີ້ຈະອຳນວຍຄວາມສະດວກໃຫ້ປະຊາຊົນ. ໂຄງການມີຈຸດພິເສດທີ່ແຕກຕ່າງກັບໂຄງການພັດທະນາພື້ນຖານໂຄງລ່າງອື່ນ. ສິ່ງທີ່ພິເສດເພື່ອນຳມາຈັດຕັ້ງປະຕິບັດກໍຄື ໂຄງການໄດ້ນຳມາອອກແບບທີ່ຮອງຮັບກັບການປ່ຽນແປງຂອງດິນຟ້າອາກາດ. ສະເພາະຂົວນ້ຳທາຖືກອອກແບບມາເພື່ອຮັບຮອງພາຍຸຝົນ, ໄພພິບັດຕ່າງໆ. ຕາມຄວາມເປັນຈິງແລ້ວ, ການອອກແບບແມ່ນມີອາຍຸຍາວເຖິງ 100 ປີ, ແຕ່ເນື່ອງຈາກວ່າການປ່ຽນແປງຂອງດິນຟ້າອາກາດປ່ຽນແປງໄວຫຼາຍ, ດັ່ງນັ້ນຈຶ່ງຄາດຄະເນວ່າອາຍຸການນຳໃຊ້ງານຂອງຂົວຈະຢູ່ປະມານ 30 ປີ. So for me, when I'm looking at a ໂຄງການດັ່ງກ່າວໄດ້ຊ່ວຍປັບປຸງສິ່ງອຳນວຍຄວາມສະດວກ ແລະ ມີຄວາມຄຸ້ມຄ່າຕໍ່ກັບການລົງທຶນທີ່ສຸດ. ສະເພາະປະຊາຊົນຜູ້ທີ່ໄດ້ຮັບຜົນປະໂຫຍດ ຈະເຫັນໄດ້ວ່າພື້ນຖານໂຄງລ່າງດີຂຶ້ນແລ້ວ. ໃນຕໍ່ໜ້າກໍຈະຕໍ່ຍອດຂອງການລົງທຶນ, ເຊິ່ງຈະສຸມໃສ່ປັບປຸງບ້ານ, ປຸກສ້າງເຮືອນ, ປັບປຸງເຮືອນກໍຄືທີ່ຢູ່ອາໄສ, ເຮັດທຸລະກິດ, ການຂາຍເຄື່ອງ, ຮ້ານກາເຟ, ກິດຈະການທ່ອງທ່ຽວ ແລະ ກິດຈະການອື່ນໆ ທີ່ຕິດພັນກັບສິ່ງອຳນວຍຄວາມສະດວກ. ໂຄງການດັ່ງກ່າວຍັງຈະໄດ້ຊ່ວຍສ້າງຫໍວັດທະນະທຳບ້ານ, ບ້ານວຽງເໜືອ, ເຊິ່ງເປັນສູນລວມຂອງຊຸມຊົນ ເພື່ອດຳເນີນກິດຈະກຳຕ່າງໆພາຍໃນບ້ານ, ເພື່ອເພີ່ມການຮັດແໜ້ນຄວາມສາມັກຄີ, ສ້າງຄວາມເຊື່ອໝັ້ນຕໍ່ການນຳພາຂອງຊຸມຊົນເຂົາເຈົ້າ. ຕໍ່ກັບຜົນປະໂຫຍດຂອງໂຄງການທີ່ປະຊາຊົນໄດ້ຮັບມີຫຼາຍ, ໂດຍສະເພາະການຈັດຕັ້ງປະຕິບັດໂຄງການການໄປມາຫາສູ່ຂອງປະຊາຊົນ ແມ່ນພົບກັບຄວາມຫຍຸ້ງຍາກ ພາຍຫຼັງທີ່ໄດ້ຮັບການກໍ່ສ້າງພື້ນຖານໂຄງລ່າງສຳເລັດ ເປັນຕົ້ນ ຖະໜົນ, ຂົວ, ສະຖານທີ່ສວນສາທາລະນະ, ຕະຫຼາດກາງຄືນ ແມ່ນຈະໄດ້ຮັບຜົນປະໂຫຍດສູງສຸດ, ສາມາດຕອບສະໜອງອາຫານໃຫ້ກັບແຂກທີ່ເຂົ້າມາຢ້ຽມຊົມແຂວງຫຼວງນ້ຳທາ, ເຮັດໃຫ້ປະຊາຊົນໄປມາຫາສູ່ກັນ, ຄ້າຂາຍມີຄວາມສະດວກສະບາຍຫຼາຍ, ການສັນຈອນແມ່ນໃຊ້ເວລາສັ້ນລົງ, ເຫັນໄດ້ການພັດທະນາເສດຖະກິດສັງຄົມ ກໍຄືການພັດທະນາຊຸມຊົນຄ່ອຍໆດີຂຶ້ນເລື້ອຍໆ, ສະແດງອອກປະຊາຊົນເພີ່ມຄວາມເອົາໃຈໃສ່ປຸກສ້າງເຮືອນທີ່ຖາວອນ, ປຸກສ້າງເຮືອນພັກໂຮງແຮມ, ເອົາໃຈໃສ່ຕໍ່ການປູກຝັງລ້ຽງສັດຫຼາຍຂຶ້ນ. ພາຍຫຼັງທີ່ພວກເຮົາກໍ່ສ້າງເສັ້ນທາງເບຕົງ ແລ້ວກະເຮັດກໍ່ສ້າງຂົວສຳເລັດ, ຖືວ່າປະຊາຊົນກໍໄດ້ຊົມໃຊ້ ແລ້ວກະສາມາດໄປມາຫາສູ່, ນຳໃຊ້ໄລຍະທາງສັ້ນເຂົ້າ ແລ້ວກະນຳໃຊ້ເວລາສັ້ນເຂົ້າ. ສະນັ້ນ ພາຍຫຼັງທີ່ໂຄງການເຮົາສຳເລັດ ກໍຖືວ່າເປັນອັນດີອັນໜຶ່ງທີ່ວ່າເຮັດໃຫ້ປະຊາຊົນເຮົາກັບແຂກຄົນ ນັກທ່ອງທ່ຽວ ໄດ້ມາທ່ຽວມາຊົມເລື່ອງການໄປມາກໍສະດວກ, ໂດຍສະເພາະໃນເລື່ອງຂົວຂ້າມນ້ຳນີ້ ເປັນປັດໄຈທີ່ສຳຄັນທີ່ສຸດໃນການຂົນສົ່ງເຂົ້າອອກ ແລ້ວກໍແຂກຄົນເຂົ້າມາທ່ອງທ່ຽວ ມາຢ້ຽມມາຢາມ. ໄປມາຫາສູ່ກັນກໍຫຍຸ້ງຍາກ, ໄດ້ຂີ່ເຮືອຂີ່ແພຂ້າມ, ເວລານ້ຳຫຼາຍມາກໍໄປບໍ່ໄດ້ເນາະ. ດຽວນີ້ແຕ່ພາກລັດເພິ່ນມາເຮັດຂົວ ມາສ້າງສາພັດທະນາ ອັນນີ້ກໍດີຂຶ້ນຫຼາຍເຕີບ. ກໍໄປມາກໍສະດວກສະບາຍ ບໍ່ໄດ້ຂາຍດີປານໃດ. ດຽວນີ້ກໍການຄ້າການຂາຍກໍພໍມີລູກຄ້າຫຼາຍຂຶ້ນກວ່າເກົ່າອີກ. ບັດມາປັດຈຸບັນນີ້ກໍສະດວກສະບາຍ ຖືວ່າຫຼາຍອັນແຫຼະ ໄຟຫຍັງທາງກໍມີ ເສັ້ນທາງກໍເສັ້ນທາງດີ ໄປມາກໍສະບາຍ. ຂ້າພະເຈົ້າເນາະ ຂໍຕາງໜ້າການຈັດຕັ້ງເນາະ ຂໍອວຍໄຊພອນພັກລັດ ແລ້ວກໍໂຄງການເນາະ ທີ່ວ່າຫຼຸດດຶງເຂົ້າມາບ້ານຂອງພວກເຮົາ ຂໍໄຊໃຫ້ພອນແຕ່ລະທ່ານເນາະ ທຸກອົງການຈັດຕັ້ງນັ້ນ ໃຫ້ມີສຸຂະພາບເຂັ້ມແຂງ. ບ້ານວຽງເໜືອປະກອບດ້ວຍສາມຊົນເຜົ່າຄື ເຜົ່າຍວນ, ເຜົ່າມົ້ງ ແລະ ເຜົ່າຜູ້ນ້ອຍ, ມີ 474 ຫຼັງຄາເຮືອນ, ພົນລະເມືອງອາໄສຢູ່ 1,814 ຄົນ. ອາຊີບຕົ້ນຕໍແມ່ນເຮັດນາ, ເຮັດສວນ, ຫັດຖະກຳ, ປ້ອຍກວາດ, ເຮືອນຫູກ, ມີທຸນາ ເພື່ອຕ່ຳແຜ່ນແພຂອງຊົນເຜົ່າຕ່າງໆ. ການດຳລົງຊີວິດຂອງປະຊາຊົນໃນເມື່ອກ່ອນທີ່ບໍ່ທັນມີໂຄງການສະໜັບສະໜູນຫ້ອງການການພັດທະນາອາຊີ, ການໄປມາຂອງປະຊາຊົນພົບກັບຄວາມຫຍຸ້ງຍາກ ຍ້ອນເສັ້ນທາງບໍ່ສະດວກ. ເມື່ອໂຄງການໄດ້ພັດທະນາ ເຮັດໃຫ້ຈຳນວນບ້ານວຽງເໜືອ, ບ້ານດອນສຳພັນ, ບ້ານຫາດຍາວ ແລະ ບ້ານນ້ຳດີ ມີໂສມໜ້າໃໝ່ ສະແດງອອກຄື ປະຊາຊົນມີຄວາມຕື່ນຕົວ ຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນ ເປັນຕົ້ນ ໄດ້ປຸກເຮືອນໃໝ່ທີ່ສວຍງາມ, ບັນດານັກທ່ອງທ່ຽວເຂົ້າໄປຢ້ຽມຢາມ, ພັກເຊົາແບບແຮມຄືນ, ກິນອາຫານພື້ນບ້ານ, ເຮັດໃຫ້ການຊື້ຂາຍ ແລະ ເສດຖະກິດດີຂຶ້ນເປັນກ້າວໆ. ດຽວນີ້ເພິ່ນເຮັດແລ້ວ ແລ້ວເຂົ້າມາກໍຖືວ່າເນາະ ສະດວກສະບາຍຫຼາຍອັນຫຼາຍແນວ. ແດດກໍບໍ່ຮ້ອນ ຝົນກໍບໍ່ປຽກ ດີໃຈນຳທີ່ມີຕະຫຼາດ. ເຮົາໄດ້ຂາຍດີຂຶ້ນບໍ່? ໄດ້ຂາຍດີກວ່າເກົ່າ. ມົກຂອບໃຈເນາະ ທັງຫົວໜ້າໂຄງການເພິ່ນມາຊ່ວຍເຫຼືອ ຫຼືວ່າມາພັດທະນາຕະຫຼາດຂອງຫຼວງນ້ຳທາຂອງເຮົາເນາະ. ມັນຈະໃຫ້ມັນດີຂຶ້ນ ແລ້ວກໍງາມກວ່ານີ້ຂຶ້ນ ແລ້ວກໍຈະມີນັກທ່ອງທ່ຽວມາທ່ອງທ່ຽວນຳບ້ານເຮົາຫຼາຍກວ່ານີ້ຫັ້ນນະ. ສຳລັບການສະໜັບສະໜູນຂອງຫ້ອງການພັດທະນາອາຊີ ໄດ້ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນພາຍໃນບ້ານ ໄດ້ຮັບການປ່ຽນແປງໄປໃນທາງທີ່ດີຂຶ້ນຫຼາຍເທົ່າ. ນອກນັ້ນຍັງລວມເຖິງບ້ານທີ່ບໍ່ໄດ້ຮັບທຶນສະໜັບສະໜູນກໍດີຂຶ້ນຕາມລຳດັບ. ພາຍໃຕ້ການເປັນປະທານຮ່ວມຂອງທ່ານ ບຸນເຫຼືອ ສິນໄຊວໍລະວົງ ຮອງເຈົ້າແຂວງຫຼວງພະບາງ ແລະ ທ່ານ ເດດສົງຄາມ ທຳມະວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີພາກສ່ວນກ່ຽວຂ້ອງຈາກສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ທ່ານ ບຸນຕາ ອ່ອນນາວົງ ຫົວໜ້າກົມ ແລະ ຜັງເມືອງ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ລາຍງານສະພາບລວມຂອງໂຄງການປັບປຸງສິ່ງແວດລ້ອມສະເພາະຕົວເມືອງຫຼວງພະບາງ ໂດຍນຳໃຊ້ງົບປະມານທັງໝົດ 45 ລ້ານໂດລາ ຈາກທະນາຄານພັດທະນາອາຊີ ຫຼື ADB, ໃນນັ້ນເປັນເງິນຊ່ວຍເຫຼືອລ້າ 10 ລ້ານໂດລາສະຫະລັດ ແລະ ກູ້ຢືມ 35 ລ້ານໂດລາສະຫະລັດ. ໂຄງການນີ້ມີສາມອົງປະກອບຫຼັກຄື ປັບປຸງໂຄງລ່າງພື້ນຖານຕົວເມືອງ, ເສີມສ້າງສະພາບແວດລ້ອມສຳລັບບໍລິການຕົວເມືອງ ແລະ ການທ່ອງທ່ຽວໃຫ້ມີຄວາມເຂັ້ມແຂງ ແລະ ທົນທານ, ເສີມຂະຫຍາຍການນຳພາ ແລະ ການຈ້າງງານເພດຍິງໃຫ້ຫຼາຍຂຶ້ນ. ນອກນັ້ນ ຍັງມີບັນດາແຂວງຢູ່ໃນໂຄງການປັບປຸງສິ່ງແວດລ້ອມຕົວເມືອງຄື ນະຄອນປາກເຊ ແຂວງຈຳປາສັກ, ສະຫວັນນະເຂດ, ຫຼວງນ້ຳທາ, ບໍ່ແກ້ວ, ບໍລິຄຳໄຊ, ຄຳມ່ວນ ແລະ ອຸດົມໄຊ. ໄລຍະໃນການຈັດຕັ້ງປະຕິບັດໂຄງການນັບແຕ່ປີ 2024 ຫາ 2030. ໃນໂອກາດນີ້ ທ່ານ ເດດສົງຄາມ ທຳມະວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໃນນາມປະທານຮ່ວມກອງປະຊຸມຄັ້ງນີ້ ໄດ້ກ່າວສະແດງຄວາມຊົມເຊີຍບັນດາແຂກຈາກສູນກາງ ແລະ ແຂວງຫຼວງພະບາງ ທີ່ເຂົ້າຮ່ວມກອງປະຊຸມສຳຄັນຄັ້ງນີ້. ເຖິງວ່າກອງປະຊຸມຈະໃຊ້ເວລາສັ້ນພຽງເຄິ່ງວັນເທົ່ານັ້ນ, ແຕ່ບັນດາທ່ານໄດ້ເອົາໃຈໃສ່ສຸມສະຕິປັນຍາ ປະກອບຄຳຄິດຄວາມເຫັນທີ່ມີຄຸນຄ່າ ແລະ ມີຄວາມໝາຍຄວາມສຳຄັນຕໍ່ບັນດາເນື້ອໃນ, ຈຸດປະສົງ ແລະ ເປົ້າໝາຍຂອງກອງປະຊຸມຢ່າງເລິກເຊິ່ງ, ເຮັດໃຫ້ກອງປະຊຸມຄັ້ງນີ້ມີຜົນສຳເລັດຕາມລະດັບຄາດໝາຍ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ນາຈະພັກກ່ອນ, ແລ້ວຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວຕ່າງປະເທດພ້ອມດ້ວຍຂ່າວກິລາ. ຄັນມີເນັດໄຟເບີແຮງໆມາໃຊ້ຄືຊິດີເນາະ. ລາວໂທລະຄົມ FTTH ຍິນດີຕິດຕັ້ງໃຫ້ເຈົ້າ. ຕິດຕັ້ງໄວ ພາຍໃນ 24 ຊົ່ວໂມງ. ບູ້ ໄວທັນໃຈ. ລາວໂທລະຄົມ FTTH ຍິນດີແກ້ໄຂໃຫ້ເຈົ້າ.